ສະບາຍດີຜູ້ຊົມທຸກທ່ານ, ຄລິບວິດີໂອນີ້ແອດຈະມາສອນວິທີໃຫ້ AI ແປຂໍ້ຄວາມໃຫ້ເປັນສຽງແບບນີ້. ຄລິບວິດີໂອໂຕນີ້ເນາະ ແອດມິນຈະມາສອນການສ້າງຂໍ້ຄວາມໃຫ້ເປັນສຽງແບບນີ້ເນາະ ໂດຍໃຫ້ AI ສ້າງຂໍ້ຄວາມໃຫ້ເປັນສຽງເນາະ. ກ່ອນອື່ນເນາະ ໃຫ້ທຸກຄົນເຂົ້າໃນແອັບ Google ໂຕນີ້ເນາະ ໂຕນີ້ ແອັບໂຕນີ້ເນາະ AI ໂຕນີ້ເນາະ ທຸກຄົນສາມາດເອົາຂໍ້ຄວາມມາແປເປັນສຽງແບບນີ້ໄດ້ເນາະ ແລ້ວກໍເໝາະສຳລັບຜູ້ທີ່ຈະສ້າງເລື່ອງເນາະ ສ້າງວິດີໂອ AI ເນາະ ສ້າງການເລົ່າເລື່ອງນິທານມັນຫຍັງຕ່າງໆເນາະ ຫຼືວ່າຜູ້ໃດບໍ່ຢາກອອກສຽງຕົວເອງເນາະ ແລ້ວຂຽນຂໍ້ຄວາມໃຫ້ AI ແປໃຫ້ເປັນສຽງແບບນີ້ເນາະ ແລ້ວປະກອບລົງໃນວິດີໂອໄດ້ເນາະ. ກ່ອນອື່ນເນາະ ໃຫ້ທຸກຄົນເຂົ້າໄປໃນແອັບ Google ຄືເມື່ອກີ້ເນາະ ແລ້ວຄົ້ນຫາຢູ່ຊ່ອງຄົ້ນຫາໂຕນີ້ເນາະ. ຂຽນຄຳວ່າ Google AI ເນາະ Google AI Studio ແບບນີ້ເນາະ ໂຕນີ້ມັນຈະເດ້ງຂຶ້ນມາແລ້ວເນາະ ໂຕນີ້ເນາະ ຄຳວ່າ Google AI Studio ແລ້ວກົດຄົ້ນຫາເລີຍ ແລ້ວມັນຈະເດ້ງໜ້ານີ້ເນາະ ເວັບໄຊໂຕນີ້ມັນຈະເປັນແບບນີ້ເນາະ AI ໂຕນີ້ເນາະ ແລ້ວກົດເຂົ້າໄປເລີຍ. ແລ້ວມັນຈະເດ້ງມາແບບນີ້ເນາະ. ຖ້າຂອງຜູ້ໃດຍັງບໍ່ທັນສະໝັກເນາະ ຜູ້ສະໝັກໃໝ່ໃຫ້ລົງຊື່ເຂົ້າໃຊ້ດ້ວຍອີເມວເນາະ. ໂຕນີ້ແອດມິນຈະສະໝັກແລ້ວເນາະ ໃຫ້ທຸກຄົນສະໝັກ ມັນຈະເດ້ງມາແບບນີ້ເນາະ ໃຫ້ທຸກຄົນກົດສະໝັກ ຫຼືວ່າເຂົ້າສູ່ລະບົບດ້ວຍ Google ຂອງທຸກຄົນກໍໄດ້ເນາະ. ເມື່ອທຸກຄົນເຂົ້າສູ່ລະບົບດ້ວຍ Google ແລ້ວ ມັນຈະເດ້ງມາແບບນີ້ເນາະ ໃຫ້ທຸກຄົນເຂົ້າໄປບ່ອນ Home ໂຕນີ້ເນາະ. ແລ້ວເລືອກໂຕທຳອິດໂຕນີ້ເນາະ ບານໂຕນີ້ເນາະ ຄລິກເຂົ້າໄປ ແລ້ວມັນຈະເດ້ງມາແບບນີ້ເນາະ ໃຫ້ທຸກຄົນເລື່ອນຂຶ້ນເນາະ. ຖ້າຂອງບາງຄົນເນາະ ມັນບໍ່ຂຶ້ນເປັນພາສາໄທແບບນີ້ເນາະ ໃຫ້ໄປຢູ່ສາມຂີດໂຕນີ້ເນາະ ຢູ່ສາມຈ້ຳໂຕນີ້ເນາະ ກົດເຂົ້າໄປເລີຍ ແລ້ວໃຫ້ແປພາສາຢູ່ນີ້ເນາະ ມັນຈະເດ້ງມາເປັນພາສາໄທເນາະ ຫຼືວ່າແປເປັນລາວກໍໄດ້ເນາະ ໃຫ້ແປພາສາເລີຍ ໃຫ້ເຂົ້າໃຈງ່າຍ. ເມື່ອມັນເປັນພາສາໄທແບບນີ້ເນາະ ໃຫ້ທຸກຄົນເລື່ອນຂຶ້ນເນາະ ຮອດແຖວໂຕນີ້ເນາະ ເຄື່ອງມືການສ້າງເນາະ ເຄື່ອງມືໄຮ້ໄມໂຕນີ້ເນາະ ແລ້ວເລື່ອນແຖວໂຕນີ້ເນາະ ເລື່ອນໄປຕິກໆເນາະ ຈົນເຫັນໄມໂຄຣໂຟນໂຕນີ້ເນາະ ການແປຂໍ້ຄວາມໃຫ້ເປັນຄຳພູດດ້ວຍ Gemini ໂຕນີ້ເນາະ ຄລິກເຂົ້າໄປເລີຍ. ແລ້ວໂຕນີ້ມັນມີສອງຄົນເນາະ ເຂົາເຮັດສອງຄົນລວມກັນໂຕນີ້ເນາະ ໂຕນີ້ແມ່ນຜູ້ທີໜຶ່ງ ໂຕນີ້ແມ່ນຜູ້ທີສອງເນາະ. ແອດມິນຈະເຮັດເນາະ ໃຫ້ທຸກຄົນ ຄລິບວິດີໂອໂຕນີ້ຈະຍາວໜ້ອຍໜຶ່ງເນາະ ແຕ່ວ່າແອດມິນຈະສອນແບບລະອຽດເນາະ ວິທີສອງຄົນລວມກັນເນາະ. ໃຫ້ທຸກຄົນຄລິກຢູ່ໂຕໜັງສືໂຕນີ້ເນາະ ແລ້ວລຶບພາສາອັງກິດໂຕນີ້ອອກເນາະ ແລ້ວກົດເພີ່ມເນາະ ລຶບເນາະ ໂຕນີ້ແມ່ນໂຕທີໜຶ່ງເນາະ ເພີ່ມໂຕທີໜຶ່ງກ່ອນເນາະ ແອດມິນຈະເຮັດໃຫ້ທຸກຄົນເບິ່ງເນາະ. ສະບາຍດີ ແອດມິນຈະໄປຄັດລອກຂໍ້ຄວາມທີ່ແອດມິນພິມໄວ້ແລ້ວເນາະ ເພື່ອໃຫ້ມັນໄວໃນການເຮັດວິດີໂອໂຕນີ້ເນາະ ເພື່ອບໍ່ໃຫ້ຊັກຊ້າເສຍເວລາ. ແອດມິນຈະຄັດລອກຂໍ້ຄວາມທີ່ແອດມິນກຽມໄວ້ເນາະ ຄັດລອກໂຕທີໜຶ່ງເນາະ ໂຕນີ້ຈະເພີ່ມຜູ້ເວົ້າໂຕທີໜຶ່ງເນາະ ຜູ້ທີໜຶ່ງເນາະ ຜູ້ຖາມເນາະ ໂຕນີ້ ແລ້ວໃຫ້ເຮົາເພີ່ມບ່ອນນີ້ເນາະ ໂຕນີ້ເຮົາຢາກຖາມຫຍັງໃຫ້ກົດຂຽນທີ່ເຮົາຕ້ອງການຈະຖາມໃຫ້ລະອຽດຕາມຂໍ້ຄວາມທີ່ເຮົາຕ້ອງການເນາະ ແລ້ວກົດເພີ່ມຄຳຕອບໂຕນີ້ເນາະ ເພີ່ມຄຳຕອບໂຕນີ້ເຮົາກໍຂຽນຄຳຕອບອີກມາເນາະ ໂຕນີ້ແອດມິນຈະກຽມຂໍ້ຄວາມເພື່ອຄວາມສະບາຍໃນການຕັດຕໍ່ວິດີໂອໂຕນີ້ເນາະ ຄັດລອກແລ້ວເນາະ ແລ້ວຈະວາງມາເພີ່ມເນາະ ວາງເລີຍ ກົດຄ້າງແລ້ວວາງຂໍ້ຄວາມທີ່ທຸກຄົນຕ້ອງການໃສ່ເນາະ ແລ້ວແບບນີ້ເນາະ ໃຫ້ທຸກຄົນໄປເລືອກສຽງເນາະ ມັນຈະມີບ່ອນນີ້ເນາະ ປຸ່ມໂຕນີ້ເນາະ ໃຫ້ທຸກຄົນກົດເຂົ້າໄປເລີຍ ແລ້ວສຽງໂຕທີໜຶ່ງໂຕນີ້ເນາະ ສຽງໂຕນີ້ເນາະ ໂຕນີ້ມັນເລືອກສຽງຜູ້ທີໜຶ່ງເນາະ ກົດເຂົ້າໄປເລີຍ. Got a project in mind? ໂຕນີ້ມັນໃຫ້ເຮົາເລືອກສຽງຕາມທີ່ເຮົາຕ້ອງການເນາະ. What do you want to explore? Ready to make something amazing? ເມື່ອເຮົາມັກໂຕໃດໃຫ້ເລືອກໂຕນັ້ນເນາະ ແລ້ວເລືອກສຽງຜູ້ທີສອງເນາະ ຜູ້ທີ່ຈະຕອບໂຕນີ້ເນາະ ໃຫ້ເລືອກສຽງໂຕນີ້ຢູ່ລຸ່ມເນາະ. Ready to build something awesome today? Ready to make something amazing? Ready to build something awesome. What do you want to explore? ເມື່ອທຸກຄົນເລືອກແລ້ວເນາະ ໃຫ້ທຸກຄົນແຕະທາງຊ້າຍມືນີ້ເນາະ ໃຫ້ມັນເດ້ງຫາຍແບບນີ້ເນາະ ແລ້ວໃຫ້ທຸກຄົນເຂົ້າໄປບ່ອນນີ້ເລີຍ ຄຳວ່າວິ່ງໂຕນີ້ເນາະ ກົດເລີ່ມເລີຍ ມັນຈະກຳລັງສ້າງຈາກຂໍ້ຄວາມມາໃຫ້ເປັນສຽງເນາະ ໃຫ້ທຸກຄົນລໍຖ້າເນາະ ໃຫ້ມັນຄົ້ນຫາ ຄົ້ນຫາ ມັນຈະແປຂໍ້ຄວາມໃຫ້ເປັນສຽງເນາະ. ສະບາຍດີອ້າຍຈອນ ເຈົ້າເຮັດຫຍັງຢູ່? ອ້າຍກຳລັງຕັດຕໍ່ວິດີໂອຢູ່. ນ້ອງເດ້ ມີຫຍັງໃຫ້ຊ່ວຍບໍ່? ນີ້ມັນຈະເປັນແບບນີ້ເນາະ ລັກສະນະຕົວນີ້ເນາະ ສຽງເນາະ. ໃຫ້ທຸກຄົນກົດຟັງເນາະ. ເມື່ອທຸກຄົນມັກແລ້ວເນາະ ໃຫ້ກົດຢູ່ບ່ອນສາມຈ້ຳຕົວນີ້ເນາະ ຖ້າທຸກຄົນຕ້ອງການຈະດາວໂຫຼດໃສ່ເນາະ ແບບນີ້ເນາະ. ແລ້ວໃຫ້ກົດດາວໂຫຼດຢູ່ນີ້ເລີຍ ແລ້ວໃຫ້ດາວໂຫຼດອີກຄັ້ງຕົວນີ້ເນາະ. ນີ້ມັນດາວໂຫຼດສຳເລັດເນາະ ມັນຈະເຂົ້າຢູ່ໃນເຄື່ອງຂອງເຮົາເນາະ. ແລ້ວທຸກຄົນໄປສາມາດໄປຕັດຕໍ່ວິດີໂອໄດ້ເນາະ. ທຸກຄົນຕ້ອງການແນວໃດຕັດຕໍ່ແບບນັ້ນເນາະ. ສະບາຍດີອ້າຍຈອນ ເຈົ້າເຮັດຫຍັງຢູ່? ອ້າຍກຳລັງຕັດຕໍ່ວິດີໂອຢູ່ ນ້ອງເດ້ ມີຫຍັງໃຫ້ຊ່ວຍບໍ່? ເຮົາສາມາດຂຽນຂໍ້ຄວາມຍາວໄດ້ເນາະຕົວນີ້. ແລ້ວໃຫ້ທຸກຄົນກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ແອດ ແລ້ວກົດກະດິ່ງແຈ້ງເຕືອນເນາະ ເພື່ອບໍ່ພາດສິ່ງດີໆໃນວິດີໂອຕໍ່ໄປເນາະ.